ອັນນີ້ຄືຫໍຫຼັກເມືອງຢູ່ເມືອງນະຄອນປາກເຊເນາະ. ເຮົາຈະບໍ່ໄດ້ເຂົ້າໄປຊົມໃກ້ໆ ແຕ່ເຮົາມາໄກໆ ແລ້ວກະຊູມເບິ່ງ. ໜ້າຈະສ້າງແລ້ວກະປະມານ 2-3 ປີນີ້ລະ ຫຼືປີກວ່າໆ ບໍ່ແນ່ໃຈ ລືມລະ. ຢູ່ໃນອັນນີ້ຈະເຫັນຕຶກແຕ່ລະອາຄານເກົ່າໆ. ແລ້ວກະຢູ່ວິທະຍາໄລສົງຈຳປາສັກເນາະ. ທົ່ວປະເທດວິທະຍາໄລສົງມີສອງແຫ່ງ ກະຄືຢູ່ນະຄອນຫຼວງວຽງຈັນຄືອົງຕື້ ແລ້ວກະຢູ່ປາກເຊ. ອາຄານມັນກະຈະ ອາຄານຮຽນ. ແຕ່ເມື່ອກ່ອນມີການຮຽນບາລີເດ້. ເຮົາຈະມາເບິ່ງອາຄານເກົ່າ. ນີ້ ຕອນນີ້ກຳລັງສ້າງໃໝ່ ໜ້າຈະເປັນຫ້ອງສຳນັກງານມັ້ງ. ອາຄານເກົ່າຫັ້ນນະ. ໂອ້ ປະທານເພິ່ນ. ອາຄານເກົ່າກະຈະລຸ້ນເຂົາເຈົ້າຮຽນບາລີເດ້. ດຽວນີ້ບາລີບໍ່ມີແລ້ວເນາະ ເຫຼືອແຕ່ປະລິຍັດສາມັນ. ຕົວນີ້ອາຄານຫຼັງໃໝ່. ວັດຫຼວງປາກເຊ.